ກະມັກຢູ່ ມັກຢູ່ຢູ່ບໍ່ແບບນີ້? ໂດຍ. ມັກຢູ່ແບບນີ້ຢູ່ເນາະ? ໂດຍ. ມັນອັນສະຫວາດສະເຫວີຍ ມັນງຽບຄົນນະ. ມັນງຽບຄົນ ບໍ່ມັກແບບວ່າຄົນຫຼາຍ. ໂດຍ. ບໍ່ມັກຄວາມມັນວຸ່ນວາຍ ມັນອຶດອັດວ່າຊັ້ນເນາະ. ໂດຍ. ວຸ່ນວັນວຸ່ນວັນແຫຼະ ປວດຫົວ ປວດຫົວ. ອີຕົນ ຄືວ່າຫັ້ນແຫຼະ ເພິ່ນຈັ່ງຊ່ອຍ. ຄັນວ່າເພິ່ນບໍ່ອີຕົນກໍຄືວ່າຫັ້ນແຫຼະ ເພິ່ນຮັກເພິ່ນແພງ ເພິ່ນຈັ່ງຊ່ອຍ ທັງທີ່ແບບວ່າບໍ່ໄດ້ຮູ້ຈັກກັນຫຍັງ. ໂດຍ. ແຕ່ເພິ່ນກໍຊ່ອຍ. ເຈົ້າເຄີຍເຫັນຢູ່ບໍ່ແບບນີ້? ເອົາ ເຄີຍມີຢູ່ບໍ່? ເຄີຍເຫັນ ເຄີຍເຫັນແຕ່ໃນຄລິບ. ໂດຍ. ບໍ່ໄດ້ຄິດວ່າຊິມາພໍ້ກັບຕົວເອງ. ໂດຍ. ບັດພໍ້ກັບເຈົ້າຂອງແຫຼະ ອັນວ່າ ເວົ້າບໍ່ອອກ ເວົ້າບໍ່ອອກເລີຍ. ໂດຍ. ເວົ້າກໍເວົ້າບໍ່ອອກ ເວົ້າຢາກຖືກຫຼົງໆລືມໆ ເວົ້າບໍ່ຈັກຫຍັງເລີຍ ເວົ້າບໍ່ ໂດຍ ຈັກແນວຊິເວົ້ານະເນາະ. ໂດຍ. ຄວາມຈິງເດ້ເນາະ ເລື່ອງຈິງ ໂດຍ ບໍ່ແມ່ນລະຄອນເດ້ເນາະ ເລື່ອງຈິງ. ເຈົ້າໝູ່ກໍຖາມແລ້ວບັດນີ້ເນາະ. ໂດຍ. ອໍ ເຕີ ວ່າຊັ້ນ ດີອົກດີໃຈນຳ ຖືວ່າບຸນມາຮອດແລ້ວ ຖືວ່າບຸນມາ. ເອົາ ພີ່ນ້ອງເນາະ ຕໍ່ກັນອີກ EP 2. ທຸລະກິດມືດເພິ່ນລ້ຽງຢູ່ນີ້ ພີ່ນ້ອງເອີຍ. ໃຜ ພວກນີ້ລາວວ່າຊິມາອັນຕົ້ມໝີ່ໃຫ້ລູກກິນບໍ່? ເຮັດຫຍັງກິນເຂົ້າ ເຖົ້ານ້ອຍ? ເຖົ້າ ນີ້ເດ້ ນີ້ ມີເຈົ້າ ນີ້ ລົງໝົດໄວ້ເລີຍເນາະ. ອ້າຍຄຳຫຼາ ເຈົ້າຄືບໍ່ດຶງອອກໃຫ້ມັນ? ດຶງແລ້ວ ດຶງບໍ່ໄດ້. ຕ້ອງເອົາ ມີບໍ່ເຫຼັກຕັດກັນໄກ? ມີບໍ່? ມີແລ້ວເອົາລົງມາເລີຍ ໃຫ້ພໍ່ລາວຕັດ. ຮະ? ຖຽງພຸ້ນ. ຢູ່ໃສ? ຖຽງພຸ້ນ ຖຽງພຸ້ນ. ຄິດວ່າຢູ່ນີ້ມີຊິດອກ. ເອົາພີ້ ເອົາພີ້. ມີວິທີອອກບໍ່? ເອົາພີ້ ຊົມພູມັນອອກ. ອັນນ້ຳມັນຍາງພີ່ນ້ອງ ແມ່ນບໍ່? ນ້ຳມັນຍາງເນາະ. ໂດຍ. ເພິ່ນເອົານ້ຳຕໍຫັ້ນມາໃສ່ຜົມ. ເອົາມີດ. ມີດມັນບໍ່ອັນນັ້ນເດ້ ມີດມັນບໍ່ເຂົ້າຄືອັນນັ້ນເດ້. ນະ ອັນສະໄລຕູ້ຈານນະ. ແມ່ນບໍ່? ແລ້ວຈັ່ງໃຫ້ອັນພໍ່ລາວອັນເອົາມືອອກຢູ່ພຸ້ນ. ຕັດອອກ. ມາຕັດອອກຢູ່ພຸ້ນ. ໃສ່ຖ້ວຍມາ. ມາ ພໍ່ລູກໃຫ້ມາ. ກິນຈົນອອກທາງເກົ່າຄືອັນລາວເວົ້າອີ່ຫຼີເນາະ. ບ້າ ກິນເບິດມື້. ມື້ນີ້ນະ ອັນບ່າວຄຳມາຄົນດຽວພີ່ນ້ອງເອີຍເນາະ ມື້ນີ້ນະ. ພີ່ນ້ອງເອີຍ ກ່ອນອື່ນກໍມີແຕ່ວ່າທັກທາຍສະບາຍດີເດີພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ. ຄືເຫັນຝົນຢາດເນາະ ບ່າວຄຳຫຼ້າເນາະ. ໂດຍ. ໝາກຄໍ້ຫວານບໍ່ນີ້ນະ? ບໍ່ຫວານປານໃດ ທຳມະດາ. ໝາກຄໍ້ສົ້ມ. ໂດຍ. ຫວານແບບຕາຫິບເລີຍ. ໂດຍ. ຫວານຫຼັບຕາ. ມື້ນີ້ນະມາສະແດງຄວາມຍິນດີນຳອັນບ່າວຄຳຫຼ້າອີກລອບພີ່ນ້ອງເອີຍເນາະ. ມື້ວານນີ້ກໍໄດ້ແຈ້ງອັນຂ່າວດີແລ້ວ ມື້ວານນີ້ກໍ ແຕ່ວ່າມື້ນີ້ກໍມີທາງບ່າວວຽງເພິ່ນມາແຈ້ງເພີ່ມເຕີມອີກວ່າ ແຕ່ກໍຖືວ່າດີມຸກດີໃຈນຳພີ່ນ້ອງເອີຍເນາະ. ໂຊກໃຫຍ່ຫຼົ່ນທັບ ພໍ່ໝ້າຍລູກຕິດ. ມື້ນີ້ຢ້ານຍິ້ມເບິດມື້ຢູ່ເດ້ມື້ນີ້. ບໍ່ໄປເຮັດວຽກກະ ຫ້ວຍ ບໍ່ໄປເຮັດວຽກກະຖືວ່າອັນນັ້ນແຫຼະມື້ນີ້. ຮະ? ໄປເຮັດວຽກ ກະຖືວ່າເນາະ. ໂດຍ. ເອົາ ກະມີແຕ່ວ່າທາງເຮົາກະຊິທ່ຽວເຂົ້າມາອັນອັບເດດ ມາຫຼິ້ນມາຫຍັງໄປຊີ້ແຫຼະ ເຮົາກະໄດ້ ເຖິງຊິບໍ່ມີຫຍັງກະເຂົ້າມາໂອ້ລົມ ມາຍິນດີນຳ. ລຸ້ນຈາກມື້ນີ້ຈົນຮອດມື້ອັນທີ່ວ່າທາງເພິ່ນຊິອັນຊື້ພຸ້ນແຫຼະພີ່ນ້ອງເອີຍເນາະ. ທຳອິດນະ ບ່າວຄຳຄິດວ່າ ເພິ່ນປິດແຕ່ເພິ່ນຊື້ມື້ນີ້ບໍ່ນະ. ທຳອິດທາງບ່າວຄຳຍັງບໍ່ເຂົ້າໃຈປານໃດ ເພາະວ່າມາ ໄດ້ຍິນທາງບ່າວວຽງເພິ່ນວ່າກໍພໍຮູ້ແລ້ວລະ ບາດທີນີ້. ກະຕ໊ອບນ້ອຍໄປໃສ ນອນເຢັນບໍ່ນະ? ກະຕ໊ອບນອນເຢັນບໍ່? ກະຕ໊ອບພໍ່ລຸງ ອັນນີ້ນະ. ໂດຍ. ເພິ່ນນອນເຢັນ. ໂດຍ. ຊ່ວງອາກາດມັນອັນຮ້ອນເອົ້າເນາະ. ໂດຍ. ເອົາມານຳແມ່ຈອງນະ. ອາຫານໂປດ ເມນູໂປດນະ ເບິ່ງນີ້ເນາະ. ຕົ້ມໝີ່ນີ້ເບິດເດ້ບໍ່ ອັນທີມງານເພິ່ນໃຫ້ວານ ຍັງຢູ່ດອກເນາະ. ຢູ່ອັນຫ່າງຈາກບ້ານເຕີບ ພີ່ນ້ອງເອີຍເນາະ ຈາກບ້ານມານີ້ກໍຖືວ່າໄກເຕີບໜຶ່ງ. ກະມັກຢູ່ຢູ່ບໍ່ແບບນີ້? ໂດຍ. ມັກຢູ່ແບບນີ້ຢູ່ເນາະ. ໂດຍ. ມັນອັນສະຫວາດສະເຫວີຍ ມັນງຽບຄົນນະ. ມັນງຽບຄົນ ບໍ່ມັກແບບວ່າຄົນຫຼາຍ. ໂດຍ. ບໍ່ມັກຄວາມມັນວຸ່ນວາຍ ມັນອຶດອັດວ່າຊັ້ນເນາະ. ໂດຍ. ວຸ່ນວັນວຸ່ນວັນແຫຼະ ປວດຫົວ. ປວດຫົວບັດນີ້ ບໍ່ມັກປານໃດ. ໂດຍ. ກໍຖືວ່າຖືກໃຈລາວຢູ່ຊັ້ນ ພີ່ນ້ອງເອີຍເນາະ ຢູ່ແບບນີ້ກໍໄດ້. ສຳລັບບ່າວຄຳເອງກໍຄືກັນເດ້ພີ່ນ້ອງເອີຍ ມັກຢູ່ແບບນອກໆໝູ່ແດ່ ຄັນວ່າຢູ່ໃນກໍມັນບໍ່ໂອເຄເນາະ ມັນແບບວ່າບົນແຊວ ເຮັດຫຍັງກໍຢາກອຶດອັດພີ່ນ້ອງເອີຍ. ມາຢູ່ແບບນີ້ກໍໂລ່ງໆ ໂອ້ຍ ສະບາຍ ສະບາຍຈິດສະບາຍໃຈ. ລ້ຽງໄກ່ລ້ຽງກາມັກຢູ່ບໍ່ໄປຊັ້ນ? ໂດຍ. ມັນຢູ່ທີ່ເຮົາເດ້ເນາະ ເຮັດຫຍັງກໍສະບາຍ ປູກຫັ້ນປູກນີ້ ປູກເປັນຢູ່ບໍ່? ເປັນ ເຈົ້າໄກ່ນຳເຂົາເອົາມາລ້ຽງ. ລ້ຽງໄດ້ຫຼາຍ ລ້ຽງໃຫ້ມັນແຜ່. ເອົາໄກ່ຕີມາ. ລ້ຽງໄກ່ຕີ. ໂດຍ. ຄັກຢູ່ແລ້ວເນາະ. ໂດຍ. ມັນອັນພື້ນທີ່ໂລ່ງເດ້ພີ່ນ້ອງ ລ້ຽງຫຍັງກໍມັນກໍບໍ່ຢ້ານຫຍັງ. ມັນໄດ້ແລ້ວບໍ່ຈັກ. ກິນຢູ່ຕຽງພີ້ບໍ່ ຢູ່ເທິງພຸ້ນບໍ່? ກິນຢູ່ລຸ່ມພີ້ກໍໄດ້ນີ້. ເບິ່ງ ບ່າວຄຳຊິຊີມໝາກຂໍ້ ຊີມໄດ້ຢູ່ບໍ່ໝາກຂໍ້ນີ້? ເປັນຈັ່ງໃດ? ຢ້ານຫຼັບຕາ. ເອົາແລ້ວເນາະ. ຊີມເລີຍ ຊີມເລີຍ ໜ້າໄມ່ແສບ. ໃຜ? ໃສ່ລະຕາວັນ. ຂໍ ເຫັນແລ້ວ ເຫັນແລ້ວ. ອັນນີ້ບ່າວຄຳບໍ່ໄດ້ລັກ ບໍ່ໄດ້ລັກເດີ ຂໍນຳແລ້ວ. ມື້ກ່ອນລະກໍມາຢູ່ ມື້ກ່ອນນະພີ່ນ້ອງເນາະ ແຕ່ວ່າບໍ່ໄດ້ນັ້ນ ພໍ່ເພິ່ນດົກ. ບໍ່ເປັນຫຍັງດອກ. ເປັນຫຍັງເນາະ? ອໍ ບໍ່ຕ້ອງສະອອນ ບໍ່ເປັນຫຍັງດອກ. ພໍແລ້ວ. ມື້ນີ້ຄືງຽບແທ້ນາງ ມື້ນີ້ໄປທາງໃດເບິດ? ເດັກອະ ໄປສັກຢາ. ໄປສັກຢາ. ລາວເຈັບຫົວເຂົ່າ. ກິນຢູ່ໃສນີ້? ມັນຫຼາຍເລື່ອງ. ກິນຢູ່ໃສ? ຢູ່ລຸ່ມບໍ່ ຢູ່ເທິງ? ກິນຢູ່ລຸ່ມແຫຼະ ມັນປະມານ ເປັນຫຍັງ? ພີ່ນ້ອງ ເປັນແນວໃດລະ? ແຊບບໍ່? ຫວານຄັກ ຕື່ນນອນເລີຍ ເນາະ. ດີແລ້ວ ທີມງານອັນມານີ້ກໍແມ່ນມີອັນບ່ອນນັ່ງບ່ອນກິນສົ້ມພີ່ນ້ອງເອີຍເນາະ. ກິນແລ້ວກໍຫຼັບຕາປີໆ ຢາກນອນແລ້ວກໍມາກິນນີ້ ບໍ່? ໝາກຂໍ້ປີນີ້ບໍ່ວ່າຢູ່ໃສເນາະ ຢາກດົກທຸກປີ. ດົກ. ແມ່ນຫຍັງ? ໄຂ່ເຟືອງ. ເອົາ ໄຂ່ເຟືອງຄືຢູ່ເທິງພຸ້ນ? ນີ້ ເອົາມາຢູ່ນີ້. ຄິດວ່າເຈົ້າເອົາຢູ່ຫັ້ນເດ້ນະ. ຮະ? ໄປແມ່ນໄຂ່ເຟືອງເຫັດ. ຈີ່ບໍ່ບາດນີ້? ໂດຍ. ຄັນມັນຫຼາຍນີ້ເຮັດໄດ້ ຄັນມັນຫຼາຍນະ ຫຼາຍດອກ ແກງເອົາ. ແມ່ນວ່າປີ້ງຕຳປົ່ນຊັ້ນເນາະ. ແລ້ວແຕ່ຜູ້ມັກ ແລ້ວແຕ່ຜູ້ມັກເນາະ. ແກງ ປີ້ງຊົດນ້ຳບໍ່ໄດ້ບໍ່? ໄດ້. ປີ້ງຊົດນ້ຳໄດ້? ປີ້ງຊົດນ້ຳໄດ້ບໍ່? ບໍ່ໄດ້. ຄຸນກິນຄືວ່າໄດ້ ບໍ່ໄດ້ເນາະ ປີ້ງຊົດນ້ຳເນາະ. ໂດຍ. ປີ້ງກະແຈ່ວ. ເຫັນວ່າມັນຫຼາຍ ໂອ້ຍ ບໍ່ຄຳມັກແບບ ມັນຍັງບໍ່ຫຼາຍ ເຂົາຫາຢູ່. ນີ້ບໍ່ ອັນນີ້ບໍ່? ໂດຍ. ຈັກໜ້ອຍນະ ມັນບໍ່ແມ່ນວ່າຫຍັງດອກ ມັນບໍ່ອອກຫຼາຍນະ ບໍ່ແປກດອກ ມັນຝົນບໍ່ຕົກຮຳ ເຟືອງມັນບໍ່ເນົ່າເດ້. ຫົດ. ຫຶ? ຫົດ. ຫົດເອົາຕິ. ໂດຍ. ຝົນບໍ່ຕົກລະຫາຫົດ. ຫາຫົດເອົາ. ໂດຍ. ຫົດຄູ່ມື້ແຫຼະ ຫົດກໍໄດ້. ໂດຍ. ຫົດຖ້າເຟືອງມັນເນົ່າ ໃຫ້ມັນ ກໍງ່າຍໆ ໃຫ້ມັນເກີດເຊື້ອເຫັດເຊື້ອຫຍັງຫັ້ນແຫຼະ ເຫັດເຟືອງນີ້ ບໍ່ຄຳເຄີຍເອົາມາປູກເທື່ອໜຶ່ງ ເຊື້ອເຫັດເຟືອງນີ້ເອົາມາປູກ ແຕ່ວ່າມັນບໍ່ຄືຄຶດ. ໃສ່ກະປຸກເລີຍ. ຈັກມັນເປັນແນວໃດ ເຮັດບໍ່ຖືກສູດບໍ່ ຫຼືວ່າແນວໃດນະພີ່ນ້ອງ. ຫົດຄູ່ມື້ ຫົດນີ້ ເຫັດເຟືອງສູດ ມັນມີອັນເຊື້ອມັນເດ້. ເຊື້ອມັນເນົ່າ. ມັນເນົ່າ. ເຮັດໄປເຮັດມາລະບໍ່ມີຈັກດອກ ໂອ້ຍ ວ່າຊັ້ນ. ເທື່ອຊຸມເຈົ້າເປັນໜຶ້ງເດ້ຊະ. ຫຶ? ຊິເອົາໄປໜຶ້ງ. ໜຶ້ງເອົາບໍ່? ໜຶ້ງເອົາ ເຫັດເຟືອງໝໍ. ຈັ່ງວ່າແຫຼະ. ຄຳໜຶ້ງ. ມັນກ່ຽວກັນບໍ່? ມັນເປັນຫຍັງ? ເອົາ ຊິຖາມເບິ່ງ. ມັນແບບ ເຂົາບໍ່ໃຫ້ໜຶ້ງ ຄຳໜຶ້ງເຊື້ອມັນໝໍ. ເຊື້ອມັນຕາຍ. ມັນຮ້ອນບໍ່? ເອົາ ບັດແກງມັນບໍ່ຮ້ອນນະ? ເອົ້າ ມັນບັດໜຶ້ງ ບັດຄຳໜຶ້ງລະເຊື້ອມັນ ຄຳມັນອອກກະມັນເນົ່າ. ເຂົາບໍ່ໃຫ້ໜຶ້ງ. ແມ່ນບໍ່ວ່າຄຳລະ? ໂດຍ. ແມ່ນຄວາມຈິງບໍ່? ຈັກ ບໍ່ເຄີຍຈັກເທື່ອ. ບໍ່ເຄີຍຈັກເທື່ອ. ຄຳຈີ່ບໍ່ສຸກກະເບື່ອຕາຍ. ບໍ່ເບື່ອດອກ ເຫັດເຟືອງເຂົ້າເຮົາທຳມະດາເນາະ. ເບື່ອ. ເບື່ອ. ເບື່ອບໍ່? ມັນເມົາ. ເອົ້າ. ເມົາເຫັດ. ເມົາເຫັດບັດ ເມົາເຫັດແມ່ນແບບນັ້ນເລີຍ. ຝັງດິນເດ້. ນອນຫຼັບສະບາຍເລີຍ. ບ່າວຄຳລະຄິດວ່າ ເອົ້າ ເຫັດເຟືອງມັນເບື່ອຄືກັນຕິ. ເຊື້ອເຫັດເຟືອງມັນນະ. ເຫັດປວກເບື່ອ ໜຶ້ງບໍ່ສຸກ. ຄັນວ່າເຮົາເຮັດແບບວ່າເຄິ່ງໆກາງໆ ຄັນວ່າເຮັດແກງກໍຄືແກງໃຫ້ມັນສຸກໂລດເນາະ. ປີ້ງກໍຄືປີ້ງໃຫ້ມັນສຸກໂລດ. ເອົາແລ້ວ ມາຕາໂລ. ເວົ້າງ່າຍໆ ຈົນມັນແຫ້ງມັນຫຍັງພຸ້ນນະ ຈົນບໍ່ມີນ້ຳຫຍັງ. ຈີ່ປັນເອື້ອຍກິນເດີ ຈີ່ມັນສຸກ. ຈີ່ມັນສຸກນານເດີ. ບໍ່ສຸກ ກູຕາຍແອກເດີກູ ກູຍັງບໍ່ຢາກ ມີແຕ່ອັນ ນອນຫຼັບສະບາຍໄດ້. ນີ້ແຫຼະພີ່ນ້ອງເນາະ ເດັກນ້ອຍຖຽງໃກ້ຖຽງຄຽງ ບັດມາຢູ່ນີ້ກໍຫ້ວຍ ເດັກນ້ອຍ ອັນ ລູກເຈົ້າກໍຊິມີໝູ່ດິນແບບແຊວໆ ຄືກັນກັບຢູ່ພຸ້ນແຫຼະເນາະ. ໂດຍ. ຖ້າມີໝູ່ຫຼິ້ນແຮງກະເຕັກ ແຕ່ວ່າໃກ້ນ້ຳຢູ່ບໍ່? ໃກ້ນ້ຳອາບຢູ່. ນ້ຳກໍຊັກມາແລ້ວ. ເອົານະ. ໂດຍ. ນ້ຳສ້າງ ເອົາ ອັນນີ້ມັນເປັນຫຍັງ? ມັນຕັນ ເອົາ. ນ້ຳສ້າງກິນກໍໄດ້ຫັ້ນນະ ແມ່ນເພິ່ນກໍມາຕັກກິນ. ບໍ່? ສຸກເລີຍ ເອົາດີໆເດ້ ສຸກເລີຍບໍ່? ສຸກອະ. ໂອ້ຍ ໂອ້ ກິນໄວເດ້ ຈີ່ມັນສຸກໄດ໋. ໄກ່ໃຜແຂງຮັກ? ໄກ່ເຮົາ. ເອົາແລ້ວ ຢາກຕົ້ມມາຕົ້ມເອງ. ຕົ້ມໄປໃສ່ເສັ້ນນ້ຳບໍ່? ມີແຮງຈ່ອຍໆບໍ່? ໂດຍ. ແລ່ນໄປຕາມເສັ້ນຕາມສາຍເດ້ເນາະ ແບບນັ້ນເນາະ. ໂດຍ. ຄັນໃຫ້ເຈົ້າເລືອກ ອັນລະຫວ່າງປີ້ງໝາກັບປີ້ງໄກ່ ເຈົ້າເລືອກອັນໃດ? ເອົາປີ້ງໄກ່ ໝາບໍ່ກິນ. ເນາະ ອັນນີ້ຄືເພິ່ນເວົ້າຫຍອກເວົ້າຫຍັງກັນພີ່ນ້ອງເອີຍເນາະ. ໃຫ້ລາວກິນເຂົ້າບໍ່ລູກເຈົ້ານະ? ບໍ່ໄດ້ປ້ອນບໍ່ຫຍັງບໍ່? ກິນໝີ່. ເພິ່ນກິນໝີ່ ລະວັງຮ້ອນເດີ. ພຸ້ນ ເອົາຂຶ້ນກິນພຸ້ນ. ແມ່ນຫຍັງ? ມັນຊິຖືກກູ. ເຂົາໄລ່ງົວ ບໍ່? ໄປຕາເວັນ. ຕາແລະເຜົາເອົາບັກອັນນີ້. ຄັກໆໆ ພີ່ນ້ອງເອີຍເນາະ. ເອົາພັກຜ່ອນກ່ອນກໍໄດ້ ອັນບ່າວຄຳຫຼ້ານັ່ງຢູ່ຕຽງຫັ້ນແຫຼະ ເອົາລົມກັນ. ລົມກັນຄັກໆ ດີໃຈນຳ. ບໍ່ໄດ້ມີຫຍັງດອກ ມີແຕ່ຄຳວ່າດີມຸກດີໃຈນຳ. ນັ້ນແຫຼະພີ່ນ້ອງເນາະ ເພາະວ່າເພື່ອເພິ່ນຊິຊ່ອຍ ກໍບໍ່ແມ່ນວ່າທຳມະດາ. ໂດຍ ເພິ່ນອີ່ຕົນ ຄືວ່າຫັ້ນແຫຼະ ເພິ່ນຈຶ່ງຊ່ອຍ. ຄັນວ່າເພິ່ນບໍ່ອີ່ຕົນກໍຄືວ່າຫັ້ນແຫຼະ ເພິ່ນຮັກເພິ່ນແພງ ເພິ່ນຈຶ່ງຊ່ອຍ ທັງທີ່ແບບວ່າບໍ່ໄດ້ຮູ້ຈັກກັນຫຍັງ. ໂດຍ. ແຕ່ເພິ່ນກໍຊ່ອຍ. ແຕ່ຢູ່ຄລິບ ເຈົ້າເຄີຍເຫັນຢູ່ບໍ່ແບບນີ້? ເອົາ ເຄີຍມີຢູ່ບໍ່? ເຄີຍເຫັນ ເຄີຍເຫັນແຕ່ໃນຄລິບ. ໂດຍ. ບໍ່ໄດ້ຄິດວ່າຊິມາພໍ້ກັບຕົວເອງ. ໂດຍ. ບັດພໍ້ກັບເຈົ້າຂອງແຫຼະ ອັນວ່າ ເວົ້າບໍ່ອອກ ເວົ້າບໍ່ອອກເລີຍ. ໂດຍ. ເວົ້າກໍເວົ້າບໍ່ອອກ ເວົ້າຢາກຖືກຫຼົງໆລືມໆ ເວົ້າບໍ່ຈັກຫຍັງເລີຍ ເວົ້າບໍ່ ໂດຍ ຈັກແນວຊິເວົ້າແລ້ວເນາະ. ໂດຍ. ຄວາມຈິງເດ້ເນາະ ເລື່ອງຈິງ ໂດຍ ບໍ່ແມ່ນລະຄອນເດ້ເນາະ ເລື່ອງຈິງ. ເຈົ້າໝູ່ກໍຖາມແລ້ວບັດນີ້ເນາະ. ໂດຍ. ອໍ ເຕີ ວ່າຊັ້ນ ດີອົກດີໃຈນຳ. ຊິແລ້ວບັດ ບັດມາ ຖືວ່າບຸນມາຮອດແລ້ວ ຖືວ່າບຸນມາຮອດແລ້ວພີ່ນ້ອງເອີຍເນາະ. ທາງບ່າວຄຳຫຼ້າເພິ່ນກໍຖືວ່າມີທາງຜູ້ໃຫຍ່ເພິ່ນເຫັນ ຜູ້ໃຫຍ່ເພິ່ນສົງສານ ຜູ້ໃຫຍ່ເພິ່ນຊ່ອຍ ກໍມີແຕ່ວ່າໃຫ້ບຸນຄ້ຳນຳຊູເພິ່ນນັ້ນແຫຼະ ຊ່ອຍເຂົ້າມາກໍໄດ້ເນາະ. ໂດຍ. ເພິ່ນກໍບໍ່ໄດ້ຫວັງຫຍັງດອກ ມີແຕ່ວ່າຢາກໃຫ້ເຈົ້າກັບລູກ ຫຼຸດພົ້ນຈາກຄວາມລຳບາກ ໃຫ້ມີຈຸດບ່ອນຢັ້ງຢືນວ່າຊັ້ນຊະ. ໂດຍ. ໃຫ້ມີບ່ອນຢູ່ບ່ອນເຊົາ. ແຕ່ວ່າທີມງານເຂົ້າມາເລື້ອຍກໍບໍ່ໄດ້ວ່າຫຍັງລະຫວາ? ບໍ່ໄດ້ວ່າຫຍັງ. ແຮ່ງຢາກໃຫ້ເຂົ້າມາເລື້ອຍຢູ່ບໍ່? ໂດຍ. ເຫັນວ່າຊິດອກ ກໍທ່ຽວເຂົ້າມາຫຼິ້ນນຳຊີ້ແຫຼະ. ໂດຍ. ບໍ່ເຫັນບ່ອນຫັ້ນກະມານີ້ຫັ້ນນະພີ່ນ້ອງ. ສົມມຸດວ່າມື້ທີ່ວ່າຍັງບໍ່ທັນໄດ້ຮອດມື້ເພິ່ນຊື້ດິນ ເພາະວ່າຍັງອີກ 2 ມື້ບໍ ເພື່ອຖ້າທາງບ່າວແສນຂຶ້ນມາແຕ່ເຊກອງ. ຈື່ຢູ່ບໍ່? ຈື່ຊື່ເພິ່ນຢູ່ບໍ່? ແຕ່ລະຄົນ. ຈື່ ລືມເວົ້ານີ້ ລືມໄວ. ຈື່ຫາກລືມໄວ. ໂດຍ. ເວົ້າໄປມື້ໃໝ່ ມື້ໃໝ່ລືມແລ້ວ. ໃຜມາຫາແຫຼະ ບໍ່ຈັກວ່າຊັ້ນຕິ. ໂດຍ. ຈັກອີຫຍັງ ຈັກເພິ່ນຊື່ຈັ່ງໃດ. ເປັນຫຍັງ ເຮົາເຂົ້າມາເລື້ອຍໆກໍຊິຈື່ຢູ່ດອກ. ຫຼັກໆເລີຍເຮົາກໍບໍ່ລືມບຸນລືມຄຸນ. ໂດຍ. ທາງຜູ້ມີພະຄຸນ ທາງຜູ້ຫຼັກຜູ້ໃຫຍ່ເພິ່ນ ຫຼັກໆເລີຍກໍຄືທີມງານນີ້ແຫຼະ ເຕັ້ນແລ່ນ. ເອົາໆ ດຽວມີແຕ່ວ່າຊິໃຫ້ທາງທີມງານເພິ່ນນັ້ນແຫຼະເຂົ້າມາ ໂດຍ ປະໂລມນຳເດີ. ໂດຍ. ເຮົາກໍຢູ່ນີ້ແຫຼະພີ່ນ້ອງເອີຍເນາະ. ເປັນຈັ່ງໃດກໍດຽວຊິໄປເອົາຄລິບລົງກ່ອນ. ມີສັນຍານຢູ່ໃດຢູ່ນີ້ນະ? ໂດຍ ມີ. ບັດຢູ່ຫັ້ນບັດບໍ່ນັ້ນເນາະ. ໂດຍ. ຢູ່ນີ້ມີສັນຍານ ຍ່າງຫຼົບໄປຫຼົບມາແຖວນີ້ ເທື່ອເຂົາກໍ ສ່ວນຫຼາຍເຂົາ ມັນແຖວນີ້ມີສັນຍານ. ເອົ້າ ຢູ່ນີ້ຄືວ່າໄກກວ່າບ້ານນີ້? ໄກ. ມັນຄື ແຕ່ມັນໃກ້ສັນຍານທາງພຸ້ນ. ທາງບ້ານເດື່ອພຸ້ນ. ທາງບ້ານເດື່ອພຸ້ນ. ໂດຍ. ເພາະມັນຈັ່ງວ່າ ມັນຈະຂອດມາທາງນີ້ໄດ້ເນາະ. ໂດຍ. ລັດໄປນີ້ກໍໄດ້ບໍ່? ລັດໄປນີ້ຂີ່ລົດຈັກໄປໄດ້. ມັນຊິຊອດໃສບັດ? ອອກບ້ານຕູມ. ອອກບ້ານຕູມທາງໂຄກພຸ້ນ. ໂດຍ. ມັນຊິຊອດບ້ານຕູມເນາະ. ແຕ່ວ່າທາງຍາກໆໄດ້ບໍ່? ໂດຍ ຍັງຍາກຢູ່. ບໍ່ກ້າໄປດອກ ບໍ່ຄຳ ມັນບໍ່ເຄີຍໄປ. ກັບເມືອທາງເກົ່າພຸ້ນແຫຼະ. ໂອເຄ ເອົາ ສະບາຍດີກ່ອນ ສະບາຍດີ. ໄປໆ ພີ່ນ້ອງເອີຍເນາະ ດີມຸກດີໃຈນຳລາວ. ຈັ່ງໃດກໍເອົາ ຢູ່ດີມີແຮງເດີພີ່ນ້ອງເດີ. ສະບາຍດີ.